ເອົາ ຈັບເອົາຄົນລະກ້ອນ. ໂດຍ ແຊບໄດ໋ນີ້ ເປັນຂະໜົມພິຊຊາ. ເຮົາຊື້ມາຈັກກ້ອນນີ້ແຫຼະ ໜ້າຈະຄູ່ຄົນຢູ່. ໂອ້ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ອຸ່ນທ້ອງ ອຸ່ນທ້ອງ ອຸ່ນທ້ອງຍັງ ໄວ້ເຮັດສູ່ໃຫ້ຊ່າງກິນ. ບ່າວວີກະນີ້ແຫຼະ ຕື່ນແຕ່ເຊົ້າກໍຕັ້ງໃຈໄປລົງຕະຫຼາດຊື້ຂອງຢູ່ຂອງກິນມາໃຫ້ອ້າຍຊ່າງນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າຢ້ານເພິ່ນບໍ່ມີແນວກິນຫັ້ນແຫຼະເນາະ. ມື້ນີ້ກໍມາກັນສີ່ຄົນ ອ້າຍຊ່າງກໍສີ່ຄົນກໍ ໂອ້ ໄວຈວດຈາດ ເພາະວ່າມີແຕ່ຄົນໃຫຍ່ເດ້ ມີແຕ່ຊ່າງຄົນໃຫຍ່ ກໍເລີຍວ່າໄວ. ມື້ຄືນນີ້ນອນກັບເບວ. ໂດຍ. ເປັນແນວໃດ ຝັນດີຢູ່ບໍ່? ໂອ້ ຝັນດີແລ້ວເນາະ ຝັນເຫັນອ້າຍບີ. ວ້າ. ເອົາ ພີ່ນ້ອງ ທັກທາຍສະບາຍດີກັນເດີ ທັກທາຍສະບາຍດີກັນ. ບັນຍາກາດຍາມເຊົ້າໆເນາະ ພໍດີມື້ນີ້ກະບ່າວວີກະຕື່ນເຊົ້າມາເບິ່ງວຽກນຳອ້າຍໆນີ້ແຫຼະເນາະ ເພາະວ່າເພິ່ນວ່າຊິມຸງມື້ນີ້ຕອນເຊົ້າເລີຍວ່າຊັ້ນ. ຕອນນີ້ແມ່ນເພິ່ນກຳລັງຕັດໂຄງທີ່ວ່າມັນເຫຼືອອອກ ແລ້ວກະສີດສີສະເປກັນສະໜິມໄວ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າການຂຶ້ນໂຄງຂອງເຮົາກະຮຽບຮ້ອຍແລ້ວບາດນີ້. ຕອນນີ້ແມ່ນກຳລັງດຳເນີນການສີດສີສະເປກັນຂີ້ໝ້ຽງ ເພື່ອວ່າບໍ່ໃຫ້ຂີ້ໝ້ຽງເຂົ້າມາກິນເຫຼັກເຮົາຫັ້ນແຫຼະເນາະ. ສີດຕາມຮອຍຈອດຕ່າງໆຫັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນວ່າຈະປິດຈັອບມື້ນີ້ເລີຍ ສຳລັບໂຕທີ່ວ່າເກາະອອກມານີ້ເນາະ. ກໍຖືວ່າເພິ່ນເຮັດສອງມື້ເລີຍ ໂຄດໄວເລີຍ. ຕັ້ງເສົາວານນີ້ ແລ້ວກໍຂຶ້ນໂຄງ ມື້ນີ້ກໍມຸງ ແລ້ວກໍຊິຕີແຜ່ນໄມ້ເຊີລາວ່າຊັ້ນ. ປະມານນີ້. ຫຼັງຈາກທີ່ວ່າເກາະອອກມັນກໍໃຫຍ່ເດ້ ພໍ່ແມ່ພີ່ນ້ອງ ໃຫຍ່ແຮງ ໃຫຍ່ໆເລີຍແຫຼະ ແບບສ່ຳເຮືອນເລີຍນະ ເວົ້າງ່າຍໆກະນີ້. ອັນນີ້ແມ່ນທາງດ້ານໜ້າເດ້ ທາງດ້ານໜ້າ ນີ້ຈະປະມານນີ້. ກໍຖືວ່າສີມືອ້າຍເພິ່ນກະນຽບໄດ້ງາມໆໆ ປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ໂຕ ຈວດຈາດແຕ່ເຊົ້າອີ່ຫຼີເນາະ. ສະບາຍດີໄດ້ເດີ ແຕ່ເຊົ້າເລີຍ. ມາຈັກໂມງອັນນີ້? 6 ໂມງເຄິ່ງ. 6 ໂມງເຄິ່ງ. ປາໂຕ ພິລຶກເນາະ. ໄປຈວດຕອນເຊົ້າເດ້. ຊິເອົາໃຫ້ແລ້ວມື້ນີ້ເລີຍແມ່ນບໍ່? ແປັບດຽວ ຍັງອີກປະມານ 2 ຊົ່ວໂມງ. ອີກ 2 ຊົ່ວໂມງແລ້ວ. ເອົ້າ ສົມມາສ້າງສາຍຈວດອີ່ຫຼີ. ພໍດີບ່າວບີກໍລົງຕະຫຼາດ ກໍຊື້ຊີ້ນ ຜັກ ແລ້ວກໍຊື້ຂະໜົມ ເຂົ້າຕົ້ມຂະໜົມມາຝາກອ້າຍຊ່າງ. ຂ້ອຍຊື້ຊີ້ນມາໃຫ້ແມ່ຕູ້ເພິ່ນເຮັດສູ່ອ້າຍຊ່າງກິນນີ້ແຫຼະ. ເອີ ລອງເບິ່ງແມ່ນີ້ອ້າຍ ແຊບເດ້ນີ້. ລອງເບິ່ງ ລອງເບິ່ງ ແຊບ ແຊບ. ເອົ້າ ຈັກຄົນ ສາມຄົນບໍ່? ເອົາ ຈັບເອົາຄົນລະກ້ອນ. ໂດຍ ແຊບເດ້ນີ້ ເປັນຂະໜົມພິຊຊາ. ເຮົາຊື້ມາຈັກກ້ອນນີ້ແຫຼະ ໜ້າຈະຄູ່ຄົນຢູ່. ໂອ້ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ອຸ່ນທ້ອງ ອຸ່ນທ້ອງ ອຸ່ນທ້ອງຍາມເຊົ້າ. ຂໍເວລານອກ ຂໍເວລານອກ ຂໍເວລານອກເດີຄັບເດີ. ເດ້ອ້າຍ ລອງເບິ່ງ ລອງເບິ່ງ ຈັກໜ້ອຍກິນແລ້ວຊິຕິດໃຈ. ໂອ້ຍ ວ່າກິນກ່ອນ ກິນກ່ອນວ່າຊັ້ນເນາະ. ລອງເບິ່ງ ເປັນໃດ ແຊບບໍ່? ມັນມີໝູຢອງເດ້ພໍ່ຕູ້ ລອງເບິ່ງ ຂະໜົມ ຂະໜົມ ຄິງເອີຍ ເອົານີ້. ໂອ້ ເນາະ ແຊບບໍ່ອ້າຍ? ເຮົາກໍມັກກິນໄດ້ແຕ່ກີ້ ມັນມີໝູຢອງ. ຕື່ນເຊົ້າເຈົ້າເນາະ ລອງໄປກິນເບິ່ງລະ. ສ້າງສາຍຈວດ ພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່ອ້າຍ? ເອີ ພໍດີລາວຊື້ອັນນີ້ມາໃຫ້ແມ່ຕູ້ເຮັດສູ່ກິນເລີຍຊະ. ມື້ແລ້ວພຸ້ນລະ. ໂດຍ. ພໍ ໄດ້ມຸງແລ້ວ ມຸງແລ້ວຈຶ່ງຊິກິນແມ່ນບໍ່? ດຽວເອົາອັນຊີ້ນໃໝ່ແມ່ຕູ້ກ່ອນ ພໍ່ພີ່ນ້ອງ ຊີ້ນກັບຜັກ ໄປແວ່ຊື້ຢູ່ຕະຫຼາດແຫຼະ ພໍໄດ້ໃຫ້ເພິ່ນເຮັດສູ່ອ້າຍຊ່າງກິນ. ຕື່ນເຊົ້າເຈົ້າເນາະ. ຊີ້ນກັບຜັກ ໄວ້ເຮັດສູ່ອ້າຍຊ່າງກິນ. ໂອ້ ເນາະ ເຮັດແນວໃດຊະ? ຕ້ອງຕື່ນເດິກລຸກເຊົ້າແລ້ວຈຶ່ງທັນກິນເນາະ. ຕື່ນສວຍບໍ່ທັນກິນໃດ໋. ສົມມຸດວ່າໄປຂາຍເຄື່ອງຕະຫຼາດ ຕ້ອງໄປແຕ່ເດິກເນາະ. ໂອ້ ແນວມັນແຫຼະ. ແນວມັນໄດ້ເລີຍ. ແລ້ວແຕ່ສະຖານະການໄດ້ເບິດເຮົານະ. ເຊົ້າສວຍໄດ້ເບິດ. ໄດ້ເບິດເນາະ. ແມ່ເຖົ້າຄືກັນໄດ້ຢູ່ຊຽງຂວາງ ກໍໄດ້ຕື່ນແຕ່ 4 ໂມງໄປຂາຍເຄື່ອງ. ໂດຍ. ປະເພດອາຊີບນຳບ້ານນີ້ແຫຼະ ເຮັດກະປຸ້ນຢູ່ລໍໄປແຕ່ລະມື້ ໂອ້ຍ. 4 ໂມງ. ໂດຍ. 9 ໂມງລະມາເຮືອນ. ອາຊີບຂາຍເຄື່ອງ ອາຊີບພໍໄດ້ລ້ຽງປາກລ້ຽງທ້ອງລູກເອີຍ. ເອ ຊື່ໆເລີຍ. ຕື່ນແຕ່ຈັກໂມງນີ້? ຕື່ນແຕ່ຈັກໂມງ? 6 ໂມງ. ຂ້ອຍນະ ໂອ້ ຕື່ນແຕ່ 5 ໂມງ 4 5 ໂມງ. ຕື່ນແຕ່ 5 ໂມງ. ເຈົ້າຕື່ນແຕ່ 6 ໂມງ. ຕື່ນເຊົ້າແທ້. ບໍ່ຄິງ ຮະ? ຕື່ນເຊົ້າແທ້. ມາເບິ່ງຮ້ານ. ໂຈນບໍ່ໄດ້ເຂົ້າຕິ? ໂຈນເຂົ້າຮ້ານບໍ່? ເຄີຍເຂົ້າ. ບໍ່ເຄີຍເຂົ້າ. ເຂົ້າແຕ່ເຮືອນ. ເຂົ້າຕອນໃດນະ? ໄດ້ນັ່ງນຳໃກ້ແມ່ເຖົ້າໄປ. ສະບາຍດີປ້າລຸງ. ໂຈນເຂົ້າຕອນໃດ? ໂຈນເຂົ້າຕອນໃດ? ຕອນພໍ່ເພິ່ນຍັງເຂົ້າໂຮງໝໍຢູ່. ໂຈນມາແຕ່ໃສລະ? ບໍ່ຮູ້ຄືກັນ ເລາະແຖວເຮືອນມີໂຈນຫຼາຍແຮງ. ມັນມີໂຈນຫຼາຍບໍ່? ແມ່ນ. ເຮັດແນວໃດບາດນີ້? ຄິງຄືບໍ່ເອົາໄມ້ແສ້ຕີມັນໂລດໂຈນນະ? ກໍເຮົາບໍ່ຮູ້ເມື່ອເດ້. ຄັນຮູ້ເມື່ອເດ້ ຄິງຊິເຮັດແນວໃດ? ຮູ້ເມື່ອ ນີ້ສົມມຸດເນາະ. ອັນນີ້ເປັນຈອນ. ເອົາ ເອົາໄມ້ຟາດຫົວ. ຂຶ້ນບໍ່? ຂຶ້ນແລ້ວ. ມັນມາລັກຫຍັງແດ່ໂຈນນະ? ລັກເງິນ ລັກຂອງກິນ ລັກຫຍັງ. ລັກເງິນໃຜ? ເງິນແມ່. ລັກເງິນແມ່ເຈົ້າ. ລັກເທົ່າໃດນະ? 2 ແສນ 5 ແສນ. 2 ແສນ 5 ແສນ. ໂອ້ຍ ຄິງເອີຍ. 2 ລ້ານ. ຮະ? ມັນລັກເທົ່າໃດແມ່ເຖົ້າ? 2 ລ້ານ. ມັນລັກເທົ່າໃດ? 2 ລ້ານ. ປາໂຕ ເບິດເງິນເດືອນແລ້ວເນາະ. ຕອນນັ້ນເອື້ອຍເບວຢາກກິນຫອຍແຄງ ແລ້ວກະອັນນັ້ນນະ. ໂດຍ. ໂດຍ. ແລະເຫັນຮອຍ ເຫັນຮອຍຫຍັງ? ເຮົາເຫັນຮອຍດຳໆຢູ່ບ່ອນນັ້ນນະ. ຮອຍດຳໆຫຍັງຄິງ? ຮອຍດຳໆເປັນແບບຮອຍຄືຢາກຂີ້ຕົມ ມີເປື້ອນໆນຳ. ຮອຍຕີນມັນບໍ່? ແມ່ນ ແລ້ວກະແພແມ່ເຮົາຕົກ. ແລ້ວເຮົາກໍບອກວ່າ ແມ່ ອັນນີ້ຮອຍຕີນຂອງຜູ້ໃດ? ແລ້ວແມ່ເຮົາກໍບອກວ່າ ບໍ່ແມ່ນແມວບໍ່? ແມວມາຫຼິ້ນແຖວນີ້ບໍ່? ແລະ ເຈົ້າວ່າແນວໃດ? ເຮົາກໍວ່າ ເອົ້າ ບໍ່ແມ່ນໃດແມ່ ມັນຕ້ອງມີໂຈນແຖວນີ້ ໂຈນບັກກະຫຼາຍໜຶ່ງ. ແມ່ເຮົາກໍເຊື່ອເລີຍ ແລ້ວແມ່ເຮົາກໍໄປຄົ້ນ ແລ້ວກະອັນໃບປະຊາຊົນມັນຕົກອອກມາ ແລ້ວກະບໍ່ມີເງິນ. ເອົາ ເງິນມັນເສຍໄປບັກຫຼາຍໆ. ບໍ່ຄິງ ມື້ນັ້ນເຈົ້າຄືແລ່ນໄປກອດບ່າວຕຽງ? ຮະ? ແຕ່ມື້ນັ້ນເຈົ້າຄືແລ່ນໄປກອດບ່າວຕຽງ ເຈົ້າຮູ້ຈັກລາວຊະບໍ່? ຮູ້. ຮະ? ຮູ້. ເປັນແນວໃດ ໄດ້ກອດລາວແລ້ວເປັນແນວໃດ? ອົບອຸ່ນ. ອົບອຸ່ນ. ໄດ້ກອດລາວແລ້ວອົບອຸ່ນ. ຄວາມຮູ້ສຶກຕອນນັ້ນເປັນແນວໃດ ເວລາຢູ່ກັບລາວ? ບ່າວຕຽງນະ? ໂດຍ. ກໍອົບອຸ່ນຢູ່. ດີໃຈບໍ່? ຮູ້ຈັກລາວ 5 ປີ. ຮູ້ຈັກລາວ 5 ປີເລີຍ. ເຈົ້າຈັກປີຕອນນີ້? 6. ຮູ້ຈັກແຕ່ເກີດພຸ້ນ. ປາໂຕ ພິລຶກແທ້ເຮີ້ຍ. ບໍ່ໄດ້ໄປໂຮງຮຽນມື້ນີ້? ມື້ນີ້ວັນເສົາວັນທິດ. ວັນຫຍັງມື້ນີ້? ວັນຈັນ ຄານ ພຸດ ພະຫັດ ສຸກ ເສົາ. ວັນເສົາ. ມື້ນີ້ວັນເສົາ. ແມ່ໄປວຽກແລ້ວ? ໄປ. ວັນອາທິດແມ່ກໍພັກ. ວັນອາທິດແມ່ພັກ. ຄິງໄດ້ພັກຈັກມື້? ໄດ້ພັກແຕ່ສອງມື້. ໄດ້ພັກແຕ່ສອງມື້. ແມ່ນ ເພາະຄູບໍ່ໃຫ້ຢຸດ. ມື້ວັນສຸກກໍບໍ່ໄດ້ໄປ ເຂົາອະນາໄມໂຮງຮຽນ. ນ້ຳຄິງ ພໍ່ພີ່ນ້ອງ ໄດ້ແລ້ວບໍ່ຊຸດເຂົ້າໂຮງຮຽນ? ໄດ້ແລ້ວ. ຊື້ແລ້ວ? ຊື້ມື້ໃດນະ? ຊື້ມື້ຕອນອັນນັ້ນ ຕອນເຮົາເປັນເຈັບຕານີ້. ໄດ້ກໍຊຸດໜຶ່ງ ໄດ້ເດືອນລະກໍຊື້ ໄດ້ເດືອນໜ້າກໍຊື້ ຊື້ຊຸດໜຶ່ງ. ຊື້ຫຼາຍກໍບໍ່ມີເນາະ. ເນາະ. ເຂົ້າມາອີກທີມາ ເບີມາແລ້ວແຫຼະ ເບີມາ. ເຈົ້າເວົ້າແນວໃດແດ່ກັບບ່າວຕຽງມື້ນະ? ເຈົ້າເວົ້າແນວໃດແດ່ກັບບ່າວຕຽງມື້ນະ? ລືມ ມັນດົນແລ້ວ. ເວົ້າເປັນໄດ໋ ຄຳເວົ້າຄຳວ່າເພິ່ນ. ເວົ້າເປັນ. ເວົ້າເກັ່ງເນາະ ນ້ຳຄິງເນາະ. ເວົ້າຄືອັນຜູ້ໃຫຍ່ແຫຼະ ເວົ້າຄຳເວົ້າຄຳວ່າແຕ່ລະຄຳ. ບໍ່ໄດ້ງ່າຍ ຄຳເວົ້າຄຳວ່າເພິ່ນ ແບບຄືຄຳເວົ້າຜູ້ໃຫຍ່ນະ. ຕອນນີ້ຊ່າງເພິ່ນກຳລັງຕິດນັ້ນເບິ່ງເນາະ ຕິດປັ້ນລົມຮອບຂ້າງ. ດຽວຈັກໜ້ອຍຈຶ່ງຊິຍ່າງໄປເບິ່ງ ໃຫ້ເພິ່ນຕັດແຜ່ນເຊີລາກ່ອນແລ້ວກ່ອນ. ຮະ? 10 ພັນແຫຼະ. ແມ່ນຫຍັງ 10 ພັນ? ກ່ອງລະ 34 ພັນນີ້ ແຊບໄດ໋ ລອງກິນເບິ່ງ. ເຈົ້າວ່າຫຍັງຄິງ? ຮະ? ຄິງວ່າຫຍັງ? ອັນອ້າຍບີ ອັນນີ້ມັນຄືຂາດຫຼາຍ ອັນໝາຍເຖິງ ເງິນບໍ່ພໍມັນເລີຍຂາດ. ອໍ ຮູ້ແລ້ວ. ສົ່ງ ອັນນັ້ນ ສົ່ງຂາດ. ສົ່ງຂາດແປວ່າເງິນບໍ່ພໍ. ແມ່ນ. ຮ້ອງເພງໃຫ້ຟັງແດ່ເພງໜຶ່ງ. ເພງຫຍັງ? ເພງຫຍັງກໍໄດ້ທີ່ເຈົ້າຖະໜັດ. ແປັບ. ລອງເບິ່ງ. ແນະນຳໂຕເລີຍເດີ. ສະບາຍດີ. ສະບາຍດີ. ລູກຊື່ນ້ອງ ເອົາໃໝ່ ເອົາໃໝ່ ເອົາເລີຍ ເອົາຕາມເຈົ້າ. ສະບາຍດີ ຂ້ອຍຊື່ນ້ຳຄິງ ຊື່ແທ້ຊື່ວ່າ ທິດາພອນ ຢູ່ຫ້ອງອະນຸບານ ເອີຍ ບໍ່ແມ່ນ ຢູ່ຫ້ອງ ປ.1 ກ ຮຽນເກັ່ງ ເກັ່ງຄະນິດສາດກັບພາສາລາວ. ຂ້ອຍຊິມາຮ້ອງເພງໃຫ້ຟັງ. ໂຮງຮຽນ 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 ເປັນບ່ອນຮຽນຂອງເຮົາທຸກຄົນ. ເຮົາຮັກໂຮງຮຽນເຫຼືອລົ້ນ ເຮົາຮັກໂຮງຮຽນເຫຼືອລົ້ນ ເຮົາທຸກຄົນຕ້ອງມາໂຮງຮຽນ ເຮົາທຸກຄົນຕ້ອງມາໂຮງຮຽນ. ໄດ້ເບິດແລ້ວ ໄດ້ເພງດຽວນີ້. ມີເພງໜຶ່ງ ມີເພງໜຶ່ງ. ຮະ? ມີເພງໜຶ່ງ. ຂ້ອຍເກັ່ງຄະນິດສາດ. ເກັ່ງອີ່ຫຼີບໍ່? ເກັ່ງອີ່ຫຼີ. ເດືອນນີ້ໄດ້ທີຫຍັງ? ໄດ້ທີສອງ. ຫຶ? ທີສອງ. ເດືອນໜ້າກໍໄດ້ທີສີ່. ຄືຮູ້? ຮູ້ຫັ້ນແຫຼະ ສາວຄູບອກທີຫຼັງ. ອ້າວ ສາວຄູຂໍບອກກ່ອນຕິ? ແມ່ນ. ບອກກ່ອນຫຼືບອກທີຫຼັງນີ້ ງົງເດ້. ບອກຕອນເຮົາໄດ້ທີສອງອະ. ສາວຄູບອກວ່າແນວໃດເກາະ? ບອກວ່າໃຫ້ໄດ້ທີ ມື້ນີ້ຊິ ລືມແລ້ວ ຫຍັງວະ? ຄິງບໍ່ໄດ້ໄປເຮັດວຽກບໍ່ຄິງ? ຮະ? ຄິງບໍ່ໄປເຮັດວຽກບໍ່? ບໍ່ ບໍ່ໄດ້ໄປ. ເປັນຫຍັງ? ບໍ່ຮູ້ແລ້ວ. ບໍ່ໄດ້ໄປເກັບກະປ໋ອງຄືເກົ່າແລ້ວບໍ່? ຮະ? ໃຊ່ ຫື? ໃຊ່ ຝົນຕົກ. ຝົນຕົກບໍ່? ບໍ່ມີແລ້ວເຫຼັກຫະ. ຖ້າຝົນບໍ່ຕົກເດ້ຊະ? ກໍໄປ ມີຄົນມາຖິ້ມເຫຼັກໂຍມຫະ. ມີຄົນມາຖິ້ມແລ້ວກໍໄປເກັບເອົາແມ່ນບໍ່? ແມ່ນ. ເກັບມາຫາເງິນໄດ້ແລ້ວໄປຊື້ຫຍັງຄິງ? ຫຶ? ຫາເງິນໄດ້ແລ້ວໄປຊື້ຫຍັງ? ໄປຊື້ຫຍັງໃຫ້ແມ່. ໃຫ້ແມ່. ເປັນຫຍັງຄືຢາກໃຫ້ແມ່? ຢາກເອົາ ຂົ້າໃຫ້ ແມ່ໄປຊື້ເຂົ້າຢູ່ໂຮງງານ. ລາວບໍ່ມີເຂົ້າກິນບໍ? ແມ່ນ. ແພງແມ່ຫຼາຍບໍ? ຫຼາຍ. ນ້ຳຄິງເດັກສະຫຼາດ ພໍ່ແມ່ພີ່ນ້ອງ. ໄປຮຽນກິນເຂົ້າຢູ່ພຸ້ນບໍ່ຄິງ? ກິນເຂົ້າຢູ່ໃສ? ກິນເຂົ້າຢູ່ໂຮງຮຽນບໍ? ເຂົາເຮັດໃຫ້ກິນ. ບາງເທື່ອກະແກງໜໍ່ໄມ້ບໍ ບາງເທື່ອກະເຂົ້າຜັດ ບາງເທື່ອກະຕົ້ມ ບາງເທື່ອກະເຂົ້າປຽກ ເຂົ້າປຽກເຂົ້າ. ແມ່ນບໍ່? ແມ່ນ. ບາງເທື່ອເດ? ບໍ່ຮູ້ ຈື່ບໍ່ໄດ້ ມັນຫຼາຍໂພດ. ເລີກໂຮງຮຽນມານີ້ ເຂົ້າບໍ່ໄດ້ບອກ ບໍ່ໄດ້ບອກ ເລີກຮຽນຄືມາເຮັດເອງ. ຮຽນເອງ ເຮັດເອງ ເຂົາບໍ່ໄດ້ບອກ ເຂົາບໍ່ໄດ້ສອນ. ເອີ ຮູ້ຈັກຄວາມແຫຼະ. ເດັກນ້ອຍຢູ່ເຮືອນນີ້ ລູກເຖົ້າ ແມ່ເຖົ້າບໍ່ໄດ້ບອກມາສືບຈັກຄົນ. ເຂົາຮຽນ ເລີກຮຽນມາ ເຂົາກໍເບິ່ງຮຽນເອງ ເຮັດເອງ. ບໍ່ໄດ້ເມືອເຂົາວ່າ ເອົາຈັບມືໄປນັ້ນໄປນີ້ ຂຽນບໍ່ນະ ລ້ຽງລູກ ແຕ່ບໍ່ມີຢູ່ ຮັກລ້ຽງລູກ ບໍ່ໄດ້ເຈັບບໍ່ໄດ້ໄຂ້ ຢູ່ດີມີແຮງຢູ່ ຍົມສະຖິ. ລູກຫຼານກໍບໍ່ໄດ້ສໍ້ບໍ່ໄດ້ສົນ. ໂດຍ ໃຄຢູ່ ຮູ້ຈັກຄວາມຢູ່ນ້ຳຄິງ. ຕັ້ງໃຈຮຽນເດີ. ນາງໂບນາງເບວກໍຄືກັນ ສະບາຍ ເຂົາລ້ຽງ ແມ່ເຂົາບໍ່ໄດ້ຢູ່ ໂດຍ. ມັນນານນະເຊີ ສິງກາເຟ ສິງກາເຟ. ກິນແລ້ວເຂົ້າຄິງ? ກິນແລ້ວ. ກິນກັບຫຍັງ? ກິນກັບແກງໜໍ່ໄມ້ທອດໄຂ່. ແຊບແທ້. ນ້ອງເບວ ນ້ອງເບວເດ້ ກິນເຂົ້າຍາກ ແມ່ນບໍ່? ເຮົາບໍ່ໄດ້ ຜັກກໍບໍ່ກິນ ສັງກໍບໍ່ກິນ ກິນແຕ່ຊີ້ນຢ່າງດຽວ. ເອີ ລ້ຽງຍາກບໍ່? ເອີ ເບວກໍກິນຢູ່ຜັກ ແລ້ວຜັກບົ້ງ ລາວມັກແຕ່ຜັກບົ້ງແມ່. ໂອເຄ ແລ້ວຈຶ່ງວ່າກັນ ພໍ່ແມ່ພີ່ນ້ອງ ດຽວຊິຍ່າງໄປເບິ່ງທາງນັ້ນກ່ອນ. ໂອເຄ ມາເບິ່ງທາງນີ້ບາດນີ້ ພໍ່ແມ່ພີ່ນ້ອງ ກຳລັງ ເພິ່ນກຳລັງຊິຕິດຕັ້ງຂອບໄມ້ໂຊລາໃສ່ເນາະ ຫຼືວ່າປັນລົມເນາະ ພໍ່ແມ່ພີ່ນ້ອງ. ນີ້ປະມານນີ້ ອີກບໍ່ເກີນ 2 ຊົ່ວໂມງຮຽບຮ້ອຍ ເພິ່ນວ່າ ທັງມຸງທັງອັນນັ້ນເນາະ. ບ່າວວີກໍນີ້ແຫຼະ ຕື່ນແຕ່ເຊົ້າກໍຕັ້ງໃຈໄປລົງຕະຫຼາດຊື້ຂອງຢູ່ຂອງກິນມາໃຫ້ອ້າຍຊ່າງນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າຢ້ານເພິ່ນບໍ່ມີແນວກິນຫັ້ນແຫຼະເນາະ. ມື້ນີ້ກໍມາກັນສີ່ຄົນ ອ້າຍຊ່າງກໍສີ່ຄົນກໍ ໂອ້ ໄວຈວດຈາດ ເພາະວ່າມີແຕ່ຄົນໃຫຍ່ເດ້ ມີແຕ່ຊ່າງຄົນໃຫຍ່ ກໍເລີຍວ່າໄວ. ຍັງຊິໄດ້ຂົນດິນເຂົ້ານີ້ ເຂົ້າໄປໃຫ້ມັນໄດ້ລະດັບໜຶ່ງພຸ້ນແຫຼະ. ຊຽນໝ່ຳໄປທາງໃດເຫັນທາງນັ້ນ ເຂົ້າໄປໄດ້ ໂອ້ຍ ຊອດກັນບໍ່? ມີປາຍບໍ່ໄດ້ຂີ່ ບໍ່ໄດ້ລົງກິນໂພດເນາະ ມີຫຍັງເນາະ ບໍ່ນະ ກະຕື່ນນະ. ເອົາ ອາກາດມັນແລ້ວ ກະຕື່ນແມ່ນບໍ່? ເປັນໄຂ້ບໍ່? ສຽງເປັນຫຍັງ? ບໍ່ຮູ້. ຮະ? ສຽງເປັນຫຍັງ? ບໍ່ສະບາຍບໍ່? ຫາອາບນ້ຳແລ້ວ. ເປັນໃດ ນອນຫຼັບຢູ່ຕິມື້ຄືນນີ້? ບໍ່ຫຼັບປານໃດ. ເປັນຫຍັງ? ຄິດຮອດແມ່ ຫຼືຄິດຮອດຂ້ອຍ? ບໍ່ມີຫຍັງ. ນອນຢູ່ໃສມື້ຄືນນີ້? ນອນກັບເປວ. ແມ່ຮອດແລ້ວຕິ? ລາວໂທຫາເຈົ້າຢູ່ບໍ່? ເພິ່ນຫຼິ້ນບໍ່ໄດ້ ເນັດຫຼິ້ນບໍ່ໄດ້ ມີແຕ່ໃບເຕີຍ. ເອີ ແຊັດຫາໃບເຕີຍ. ແມ່ນ. ແຊັດຫາໃບເຕີຍ. ແລ້ວມື້ນີ້ແຫຼະຫັ້ນເຈົ້າ. ຈັກໜ່ອຍກໍແລ້ວອີກ 2 ຊົ່ວໂມງພຸ້ນເນາະ. ໂດຍ. ໂອ້ ໄດ້ເຈີ ເດໃຫ້ກ່ອນກໍບໍ່ໄດ້ເນາະ ຈັກຊິເຖິງຢູ່ເນາະ ເພາະ ຈັກໜ່ອຍກໍເອົາອອກມານີ້ກໍກວ້າງເນາະ. ໂດຍ. ກວ້າງໄດ໋ພໍ່ພີ່ນ້ອງ ມັນກະມີບ່ອນວາງ ວາງເຄື່ອງວາງຂອງໃສ່ນີ້ ມັນກະໄດ້ເນື້ອທີ່ເພີ່ມມາ. ມື້ໃດໄປໂຮງຮຽນ? ວັນທີ 1. ວັນທີ 1. ເອົາມາ ເອົາມາ ປະມານນີ້ ປະມານນີ້ ທີ 1 ໄປໂຮງຮຽນ. ໂດຍ. ໂອ້ຍ ຊິບໍ່ໄດ້ໄປເຝົ້າຢູ່ໂຮງຮຽນບໍ່ເນາະບັດນີ້? ກ້າບໍ່? ກ້າແຫຼະ. ເວົ້າຄືຊື່ໆດອກ. ຜູ້ບ່າວບໍ່ຫຼາຍບໍ່ຢູ່ໂຮງຮຽນ? ບໍ່ມີ. ວັນທີ 1 ມີແຕ່ເຈົ້າ. ແມ່ນບໍ່? ວັນທີ 1 ມື້ ວັນທີ 1 ຊິຮອດນີ້ບໍ່? ມັນຖືກມື້ຫຍັງ? ວັນຄານ. ວັນຄານ. ແມ່ນ. ດຽວອ້າຍຊິໄປສົ່ງເອງເດີ ຢືມລົດໃບເຕີຍມາ. ນັ່ງໄດ້ຢູ່ບໍ່? ມັນຊິນັ່ງໄດ້ຢູ່ບໍ່? ໄດ້. ຂ້ອຍໃສ່ສິ້ນໄດ໋. ອ້າວ ຊິເປັນຫຍັງເນາະ? ຂ້ອຍໃສ່ສິ້ນ. ດຽວຊິໄປສົ່ງຢູ່ໂຮງຮຽນກ່ອນ ພໍ່ພີ່ນ້ອງ. ມື້ແລກ ມື້ແລກ. ຈັກໂມງ ໄປຈັກໂມງຊິຕື່ນເຊົ້າ? ມີໃຜຢາກເຫັນຄລິບນີ້ບໍ່ເນາະ? ໄປສົ່ງນ້ອງໂບໄປໂຮງຮຽນວັນແລກ. ປາເຕີ ສອງສາມມື້ກ່ອນບໍ່ໄດ້ບໍ່? ບໍ່ແລ້ວ ມື້ແລກເລີຍແຫຼະ ມື້ແລກເລີຍ. ແບບມື້ແລກໄປຫາ ຢ້ານບໍ່ຄ່ອຍໄດ້ຮຽນ. ຢາກມີລົດເທ່ໆເດ້ເນາະ ຊ້ອນໄປ ຊ້ອນເນາະ. ມີລົດງາມໆ ຊ້ອນຜູ້ສາວໄປໂຮງຮຽນເບິດເທົ່ານັ້ນ. ລົດແບບໃດ? ອ້າວ ຜູ້ສາວເຂົາເຈົ້າມັກກະ PCX ອີ່ຫຍັງຫັ້ນແຫຼະ ປະມານນັ້ນແຫຼະ. ໂອ້ຍ ບໍ່ປານນັ້ນ. ບໍ່ ພາລົດ ພາຂີ່ຫ້າງເຈົ້າກໍອາຍຄົນແລ້ວຫວາ. ມີລົດງາມໆ ຊ້ອນໄປນີ້ຄັກ. ອົດເອົາເດີ ອົດເອົາ ອົດເອົາ. ປະມານພຸ້ນແຫຼະ 10-20 ປີ. ມາແນມເບິ່ງທາງນີ້ກໍກວ້າງໄດ໋ໂບຍ. ໂດຍ. ຊົງນີ້ກໍເປັນຊົງນ້ອງເພິ່ນຢາກໄດ້ເລີຍແຫຼະ ພໍ່ພີ່ນ້ອງ. ທາງໜ້າກໍ ຄັນວ່າມີເງິນມີຄຳກໍໃສ່ປະຕູເຮືອນເນາະ ປະຕູແບບດຶງລົງມານະ. ໂດຍ. ຈ້າລົງມາ ຕື່ນເຊົ້າມາກໍເປີດອອກເບິດເທົ່ານັ້ນໂບຍ. ເອົາຮ້ານຄ້າເດ ກໍປະມານນັ້ນແຫຼະ. ງາມແລ້ວ ງາມແລ້ວ. ເປັນໃດ ເຫັນພາບນີ້ບໍ່? ຄືຝັນ. ຝັນບໍ? ແມ່ນເນາະ ຊິວ່າແນວໃດ ຄິດເຫັນແມ່ຮ້ານເກົ່າກັບຕອນນີ້ ປ້າ ຄົນລະເລື່ອງເລີຍເວີຍ. ແມ່ນ. ຄືຝັນເລີຍເນາະ ບໍ່ຄິດເລີຍແມ່ນບໍ່? ແມ່ນ. ເຮັດໄດ້ຊະ ມັນເກີດຂຶ້ນແລ້ວເດ້ ບໍ່ຄິດບໍ່ຝັນແມ່ນບໍ່? ໂດຍ. ທາງໜ້ານີ້ກະອັນນັ້ນອີກ ບັດນີ້ຕ້ອງແປງໃຫ້ມັນງາມໆ ທາງໜ້າ ເຂົ້າມາຄົນຈຶ່ງຢາກເຂົ້າ. ດິນຮອດໃສຮອດນີ້ເນາະ ຮອດຫຼັກນີ້. ແມ່ນ. ດິນຫອມພໍ່ພີ່ນ້ອງ ຮອດຫຼັກນີ້ ດິນນ້ອງເພິ່ນ ຊື້ທໍ່ຊື້ຫຍັງມາໃສ່ ເຮັດໃຫ້ມັນຄົນຈອດລົດງ່າຍນະ ລ້ຽວເຂົ້າມາເລີຍ. ເວົ້າງ່າຍໆ ກະມີພື້ນທີ່ຢູ່ແລ້ວ ຮ້ານນີ້ກະ ໂດຍ. ມີບ່ອນຈອດລົດຫຼາຍພໍ່ແມ່ພີ່ນ້ອງ ເພາະວ່າມັນກວ້າງນະ ມັນກວ້າງ ມັນມີພື້ນທີ່ແບບ ເພິ່ນມາແບບລົດໃຫຍ່ລົດຫຍັງກໍຈອດສະບາຍເລີຍ ແວ່ປຶບ. ຖ້າເຈົ້າຢາກດຶງດູດລູກຄ້ານີ້ ຢູ່ນີ້ຕ້ອງຂອງກິນສຸກ ຂອງກິນສຸກ. ແມ່ນແຫຼະ. ໃຫ້ເພິ່ນມາແວ່ເຮົາກ່ອນ ເພິ່ນເຫັນແລ້ວເພິ່ນຈຶ່ງເຂົ້າໄປຊື້ຢູ່ໃນຫັ້ນ. ຕອນແລກເພິ່ນກໍມາແວ່ນີ້ ຊື້ຂອງກິນສຸກ ຂອງກິນສຸກ ຕຳໝາກຫຸ່ງ ກາເຟນົມ ອີ່ຫຍັງຕ່າງໆແຫຼະ. ຄົນແຖວນີ້ ຄົນໂຮງງານກັບຄົນຮົ້ວຄົນສວນ. ທຳເລເຈົ້ານີ້ບໍ່ແມ່ນຄົນໃນເມືອງ ເຮົາຕ້ອງເນັ້ນຂາຍແບບນັ້ນ. ໃນນີ້ຫາມັນມີຈຸດເນາະ ບ້ານພັກເນາະ. ແມ່ນ. ບ້ານພັກຄົນໂຮງງານນີ້ປະມານ 100 ແມັດ ພໍ່ແມ່ພີ່ນ້ອງນະ. ອັນນັ້ນນະ ກາຍປ້າຍນະ ຂຶ້ນໄປໜ້ອຍໜຶ່ງນີ້ແຫຼະ ຫວ່າງປ້າຍຟ້າໆນີ້ແຫຼະ ບ່ອນຄົນພັກຫຼາຍພັນຄົນ ເພິ່ນພັກຢູ່ນັ້ນ ເພິ່ນອາໄສຢູ່ນັ້ນ ແລະ ແຕ່ລະມື້ເພິ່ນກະພາກັນຂີ່ລົດໄປຊື້ພຸ້ນນະ ຢູ່ເຊໂນ ຢູ່ໃກ້ໆພຸ້ນນະ. ຖ້າວ່າເຈົ້າເຮັດ ມີຂອງກິນສຸກ ໜຶ່ງມານີ້ເຮັດແຊບ ສອງມານີ້ສະອາດ ຫຼັກໆກໍຄືຄວາມສະອາດນີ້ແຫຼະ ເຮົາເຮັດແຊບ ເຮົາສະອາດ ລາຄາກະພໍໄປພໍມາກະແນ່ນອນເພິ່ນຕ້ອງແວະນີ້ຢູ່ແລ້ວ ເພາະວ່າເພິ່ນຊິເສຍເງິນຕື່ມນ້ຳມັນລົດໄປໃນເມືອງພຸ້ນກະບໍ່ແມ່ນງ່າຍ ມັນຕ້ອງໄປພຸ້ນນະ ເຂົ້າໄປໃນເມືອງມັນຈຶ່ງມີຫັ້ນນະ ແຕ່ລະມື້ເພິ່ນຕ້ອງໄປຕະຫຼາດ. ຖ້າວ່າເຮົາຢູ່ນີ້ໄດ້ປຽບແລ້ວ ເພາະວ່າເຂດເຮືອນນ້ອງເພິ່ນນີ້ມີໂຮງງານນີຄອນ ມີໂຮງງານຢາສູບ ພໍ່ແມ່ພີ່ນ້ອງ ແລ້ວກະມີນີ້ ລານມັນນີ້ ຄືອັນນີ້ຄືເປັນຈຸດແບບ ຈຸດທຳເລທອງເລີຍນະ. ຈັກໜ້ອຍນີ້ຊິມີຄົນແບບຫຼັ່ງໄຫຼກັນມາຊື້ຂາຍຢູ່ນີ້ ກະຊິພາກັນຈອດນີ້ ຈອດພີ້ແຫຼະເນາະ ລົດເນາະ. ໂດຍ ເຕັມຢູ່ນີ້ ນີ້ລົດເຕັມຢູ່ນີ້ ແນ່ນອນກໍຕ້ອງເຂົ້າຮ້ານນີ້ຢູ່ແລ້ວ. ໜຶ່ງມານີ້ບໍລິການ ເລື່ອງບໍລິການ ບໍລິການດີ ສຶກສາຫຼາຍໆລະ ເວົ້າຈາມ່ວນ ໄປໃສມາໃສເພິ່ນກະຮັກກະແພງ ເພິ່ນກະຢາກແວ່. ໂອ້ຍ ຊື້ສ້ອຍນ້ອງໂບກ່ອນວ່າຊັ້ນ ຊື້ສ້ອຍຮ້ານຜ້າງາມກ່ອນ ເບິດເທົ່ານັ້ນໂບຍ. ຍັງເຊື່ອວ່າໄດ້ຂາຍນະ ໄດ້ຂາຍ ໄດ້ຂາຍ. ແມ່ນ. ແຕ່ວ່າຂ້ອຍຊິມາຊື້ຢູ່ ຂ້ອຍກະຊ່ວງດຶກໆ ຂ້ອຍຊິມາຊື້ ເພາະວ່າເລີກແຕ່ວຽກເດ້. ແມ່ນບໍ່? ໄປວຽກມາຄ່ຳແມ່ນ ໂທປຸກຊື້ເອົາຫັ້ນແຫຼະ ຊ່ວງດຶກໆເດີ. ຂາຍ ເຄາະປະຕູ. ໄດ້ ໄດ້ ໝຸ່ນເລີຍນະ. ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ແມ່ນຖືວ່າທຳເລຫຍັງນີ້ແມ່ນເໝາະເຈາະເລີຍແຫຼະ ສຳລັບຮ້ານນ້ອງເພິ່ນ ກຳລັງຊິຕິດໃສ່ແຜ່ນທາງໜ້າບາດນີ້. ອັນນີ້ແມ່ນມຸມທາງດ້ານໜ້າເດີ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກຳລັງຕິດຕັ້ງຂອບໃສ່ເນາະ ແລ້ວກະຊິໄດ້ມຸງເລີຍບາດນີ້ກະ ພໍ່ແມ່ພີ່ນ້ອງ ຖືວ່າຈວດຈາດລວດເລັວທັນໃຈເນາະ ສຳລັບອ້າຍຊ່າງ ສີ່ຄົນ ມີແຕ່ຄົນໃຫຍ່ ເຮັດວຽກມັນກໍເລີຍແບບວ່ອງໄວ ພໍ່ແມ່ພີ່ນ້ອງ. ນີ້ແຫຼະ ຊ່ອຍກັນ ສອງມື້ຮຽບຮ້ອຍ. ອີກ 1 ຊົ່ວໂມງ ພໍ່ແມ່ພີ່ນ້ອງ ດຽວບອບบี้ຊິມາອັບເດດໃຫ້ເບິ່ງອີກບາດໜຶ່ງເນາະ. ມື້ຄືນນີ້ນອນກັບເບວ. ໂດຍ. ເປັນແນວໃດ ຝັນດີຢູ່ບໍ່? ໂອ້ ຝັນດີແລ້ວເນາະ ຝັນເຫັນອ້າຍບີ. ວ້າຍ ເວົ້າອີ່ຫຼີເອີຍ. ແມ່ນ. ໂອ້ຍ ເວົ້າແທ້ບໍ່? ຝັນເຫັນວ່າເປັນແນວໃດນະ? ມື້ຄືນນີ້ຝັນ ບໍ່ເຄີຍຝັນ ພໍ່ແມ່ພີ່ນ້ອງ ຝັນວ່າເອື້ອຍເຊີໄພມື້ຄືນນີ້. ໂອ້ ເວົ້າອີ່ຫຼີເອີຍ. ເຊີໄພຫຍັງ? ເຊີໄພເງິນອີ່ຫຍັງສັກຢ່າງນີ້ແຫຼະ ແຕ່ວ່າເຊີໄພນະ ຝັນວ່າເຈ້ນ້ອຍເອົາຂອງໃຫ້ ພໍ່ແມ່ພີ່ນ້ອງ ເອົາຫຍັງໃຫ້ນີ້ແຫຼະ. ຈັກວ່າລາວຊິເຊີໄພອີ່ຫຼີບໍ່ຈັກ. ບໍ່ຮູ້ ບໍ່ເຄີຍຝັນແບບນີ້ຈັກເທື່ອເດ້ວ່າແທ້ ເປັນງົງເລີຍຕື່ນມາ. ເງິນນີ້ແຫຼະ ປະມານ 20 ລ້ານບໍ ປະມານນີ້ແຫຼະ ເພິ່ນເຊີໄພຫັ້ນນະ ເປັນກ່ອງເອົາມາອີກເນາະ ໂອ້ ຈົນຕື່ນເບິດວ່າ ບໍ່ເຄີຍຝັນແບບນີ້ຈັກເທື່ອເລີຍເດ້ ເຊີໄພ. ມີເຊີໄພກໍບໍ່ຈັກ. ຈັ່ງວ່າ ກໍຢາກຖືກເຊີໄພຢູ່ ເພາະວ່າບໍ່ເຄີຍຖືກເຊີໄພຈັກເທື່ອເລີຍວ່າແທ້ເດ້. ແມ່ນບໍ່? ຢາກມີໂມເມັນນະຢູ່ ພໍ່ແມ່ພີ່ນ້ອງ ເຄີຍແຕ່ເຊີໄພໝູ່ ເຄີຍແຕ່ໃຫ້ໝູ່ ເຄີຍແຕ່ເຊີໄພຄົນ ບອບบี้ນະ ບໍ່ເຄີຍຖືກເພິ່ນເຊີໄພຄືນຈັກເທື່ອ. ບໍ່ເປັນຫຍັງ ຂ້ອຍເຊີໄພດອກ. ຮະ? ຂ້ອຍເຊີໄພດອກ. ເຊີໄພເລື່ອງຫຍັງ? ບໍ່ບອກແລ້ວເນາະ. ມີບໍ່? ບໍ່ ບໍ່ບອກກັນຫຍັງວະ. ມີບໍ່ແລະ? ອໍ ອີ່ຫຼີເດ້ ຝັນອີ່ຫຼີ ມື້ຄືນນີ້ບໍ່ເຄີຍຝັນຈັກເທື່ອແບບນີ້. ເງິນປະມານ 20 ລ້ານນີ້ແຫຼະ ເອື້ອຍເອົາມາເຊີໄພ. ແຕ່ມັນກໍເປັນໄດ້ແຕ່ຄວາມຝັນ ພໍ່ແມ່ພີ່ນ້ອງ. ເອົາ ໂອເຄ ແລ້ວຈຶ່ງວ່າກັນ ຄືວ່າປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ເລົ່າເລື່ອງຄວາມຝັນມື້ຄືນນີ້ ບໍ່ເຄີຍຝັນ ອັນນີ້ຄືເລື່ອງຈິງເດີ ພໍ່ແມ່ພີ່ນ້ອງເດີ. ໄປ ແລ້ວຈຶ່ງວ່າກັນ. ໂດຍ. ແລ້ວສຳລັບຄລິບນີ້ລ່ຳລາເລີຍເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຊິມາອັບເດດໃຫ້ເບິ່ງຕອນມຸງອີກບາດໜຶ່ງ. ໄປ ສະບາຍດີເດີ ໄປກ່ອນ ບາຍບາຍ.